ເປັນເຮືອນແບບຊົງແບບດັ້ງເດີມເນາະ. ໜ້າສົນໃຈກໍຄືວິວເຮືອນເພິ່ນນີ້ບໍ່ທຳມະດາເດ້ ຄົກໄມ້ເນາະ. ຄົກໄມ້. ຕຳແຈ່ວ ເອົ້າ ຕຳເລີຍ ຕຳເລີຍ. ເພິ່ນຍັງບໍ່ມີຕຸກນ້ຳມັນເຄື່ອງພີ່ນ້ອງ ເພິ່ນຈະໃຊ້ອັນໝາກນ້ຳເຕົ້ານີ້ເດ້ ໃນການໃສ່ນ້ຳ. ເອົາເສື້ອກອງເອົາເລີຍ ກອງ ກອງຂີ້ເຫຍື້ອເນາະ. EP ນີ້ບ່າວໂນດກະຢູ່ທີ່ບ້ານກະດໍພີ່ນ້ອງເນາະ. ບ້ານກະດໍນີ້ກໍເປັນອີກບ້ານໜຶ່ງທີ່ວ່າຢູ່ໃນຈຸດສຸມພາບັງພີ່ນ້ອງເນາະ. ບ້ານກະດໍນີ້ແມ່ນຫ່າງຈາກຕົວເມືອງເຊໂປນປະມານ 50 ກິໂລແມັດພີ່ນ້ອງເນາະ ທີ່ວ່າບ່າວໂນດເດີນທາງເຂົ້າມາເນາະ ເປັນເສັ້ນທາງແດງພີ່ນ້ອງເນາະ. ສ່ວນຫຼາຍທາງບ້ານນີ້ຈະເປັນຊົນເຜົ່າບຣູນັ້ນເອງ. ຊິໄປແລ້ວ ຍັງ. ຈັກໂມງປ່ອຍຄວາຍນີ້? 9 ໂມງ 9 ໂມງ. ປ່ອຍໄປທາງໃດ? ລົງໄປອັນນ້ຳເຊບັງຫຽງພຸ້ນ. ໄປທາງປ່າເຊບັງຫຽງພີ່ນ້ອງ. ຕອນແລງນີ້ມັນມາຈັກໂມງ? ປະມານ 2 ໂມງ 3 ໂມງ. 2 ໂມງ 3 ໂມງມາເອງ. ເຈົ້າບໍ່ໄດ້ໄປເອົາບໍ່? ເຈົ້າບໍ່ໄດ້ໄປນຳເອົາບໍ່? ໄປລ້ຽງ. ໄປນຳມັນເລີຍ ໄປລ້ຽງເອົາ. ດຽວນີ້ຂາຍໃຫ້ທາງໃດ? ໃຜມາຊື້ ໃຜມາຊື້ນຳ? ພໍ່ຄ້າບໍ່? ພໍ່ຄ້າຫວຽດບໍ່? ແມ່ນ. ໂອ້ ພໍ່ຄ້າຫວຽດມາຊື້ພີ່ນ້ອງ ເຂົາລົດໃຫຍ່ແລ້ວມາເອົາເນາະ. ດຽວນີ້ໂຕເທົ່າໃດແຫຼະ ຂາຍຢູ່ນີ້? ແລ້ວແຕ່ຕໍ່ລອງກັນ. ເອົາ ນີ້ກໍຄືຄວາຍຂອງນ້ອງຊາຍເພິ່ນພີ່ນ້ອງເອີຍເນາະ ທີ່ວ່າປະມານ 9 ໂມງຈະປ່ອຍອອກໄປເດ້ ປ່ອຍອອກໄປພຸ້ນແຫຼະ ຕາມຫົວພູພີ່ນ້ອງ. ເລາະເບິ່ງໝູ່ບ້ານເພິ່ນກ່ອນພີ່ນ້ອງເນາະ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນໄດ໋ 70 ກວ່າຫຼັງຄາເຮືອນເນາະ. ເຮືອນຊານຂອງເຂົາເຈົ້ານີ້ຈະເປັນເຮືອນຊານແບບດັ້ງເດີມພີ່ນ້ອງເນາະ. ໂຕນີ້ນີ້ຈະເອົາໄມ້ຢາງບົງໄດ້ມາເຮັດນີ້ ເຫັນບໍ່ເນາະ. ໂຕນີ້ຈະເປັນອັນເສົາຢາງບົງພີ່ນ້ອງເນາະ ຫຼືວ່າໄມ້ຢາງບົງ ທີ່ວ່າເຂົາເຈົ້າຂາຍອັນນັ້ນໄປຮຽບຮ້ອຍແລ້ວ ຂາຍເປືອກໄປຮຽບຮ້ອຍແລ້ວ ກໍເອົາເສົາ ເອົາຕົ້ນຢາງບົງນີ້ມາເຮັດເສົາເຮືອນ ມາເຮັດເຮືອນເນາະ. ຈະເອົາທໍ່ນ້ຳມັນເນາະ ໂຕນີ້ຈະເປັນທໍ່ນ້ຳມັນແຕ່ສະໄໝສົງຄາມໂຮຈິມິນເນາະ ເຫັນບໍ່? ແຕ່ສະໄໝສົງຄາມໂຮຈິມິນມາເຮັດເນາະ ມາເຮັດເປັນເສົາເຮືອນ. ໂຕນີ້ຈະໝັ້ນຄົງອີ່ຫຼີ. ໂອ້ ເຮືອນຫຼັງນີ້ຄືໜ້າຈະຫາກະປຸກເນາະ. ເຮືອນຊານເພິ່ນ ອັນນີ້ທໍ່ນ້ຳມັນໄວ້. ແມ່ນ. ທໍ່ນ້ຳມັນແຕ່ສະໄໝສົງຄາມເນາະ. ແມ່ນ. ນີ້ເຫັນບໍ່ ເຈົ້າຂອງເຮືອນເພິ່ນພີ່ນ້ອງ ເພິ່ນເອົາທໍ່ນ້ຳມັນມາເຮັດແລ້ວໄດ໋ ເຫັນບໍ່ເນາະ. ທົນເນາະ ປ້າ ແຕ່ດົນແລ້ວ ປະມານ 50 ປີແລ້ວທໍ່ນີ້. ແມ່ນ. ປະມານ 50 ປີແລ້ວທໍ່ນ້ຳມັນ. ມາຊຸດກ່ອນນີ້ຍັງບໍ່ມີໃນເຮືອນ. ຍັງບໍ່ມີ. ເຈົ້າ ເຫັນເຮືອນນ້ອຍເນາະ. ເພິ່ນປຸກຕໍ່ອອກມາເດ້ ເຮັດເອງແລ້ວເນາະ ອັນນີ້ເນາະ. ແມ່ນ. ເຮືອນຊານເພິ່ນນີ້ເພິ່ນຈະເຮັດເອງເດ້. ຝາກະແຕະນີ້ບໍ່ໄດ້ຊື້ແມ່ນບໍ່? ສານເອງບໍ່? ສານເອງ. ໄມ້ຫຍັງໄອ້ນີ້? ໄມ້ພຸງໄມ້ພາງ? ໄມ້ພຸງ. ໄມ້ພຸງ. ແມ່ນ. ມັນມີຫຼາຍພີ່ນ້ອງ ຢູ່ໃນເຂດອັນຊົນນະບົດລາວເຮົານີ້. ນີ້ຢູ່ໃນພູນັ້ນ. ໃກ້ໆເນາະ. ແມ່ນ. ໃກ້ໆບໍ່ລະ ອັນມັນມີຫຼາຍແຫຼະ ເພິ່ນເອົາມາເຮັດເປັນອັນນັ້ນນີ້ ເພິ່ນເອົາມາເຮັດເປັນອັນຝາເຮືອນນີ້ ເຫັນບໍ່? ໃຊ້ໄດ້ປະມານຈັກປີນີ້ ຝາເຮືອນນີ້? ຢູ່ ປະມານ 4-5 ປີ. 4-5 ປີໄດ້. ແລ້ວຈຶ່ງປ່ຽນອີກເນາະ. ປ່ຽນ. ຄັນແມ່ນວ່າທາສີເຂົ້າໄປແດ່ ທາສີສະແລັກກັນນ້ຳນີ້ແຮ່ງຢູ່ໄດ້ດົນ. ອັນນີ້ເພິ່ນແບບທຳມະຊາດນະ ເພິ່ນເຮັດນີ້ ສານເອງເຮັດເອງພີ່ນ້ອງເນາະ. ອັນນີ້ກໍເປັນໄມ້ຢາງບົງເດ້ ຄືແມ່ນເນາະ ໄມ້ຢາງບົງ ນີ້ແລ້ວກໍປະມານ 4-5 ປີຄືກັນ ກໍໄດ້ປ່ຽນເນາະ. ໄດ້ປ່ຽນ. ໄດ້ປ່ຽນພີ່ນ້ອງ. ແຕ່ກ່ອນໃນເຮືອນເພິ່ນນະຫຼັງນ້ອຍໆ ອັນນີ້ ນີ້ ແຕ່ກ່ອນນີ້ເປັນຫຼັງນ້ອຍໆແບບຊີ້ໄດ໋ເນາະ. ເຂດນີ້ນີ້ຈະເຫັນເຮືອນແບບຊີ້ນີ້ຫຼາຍ ແຕ່ວ່າມາໃນປັດຈຸບັນເພິ່ນຕໍ່ເຕີມອອກມາເນາະ ໃຫ້ມາເປັນເຮືອນຫຼັງປະມານນີ້. ຢູ່ກັນຈັກຄົນນີ້ຫຼັງນີ້? ສີ່ຄົນ. ສີ່ຄົນ. ລູກສອງ. ລູກສອງ. ແມ່ນ. ຜົວກັບເມຍເນາະ. ໄປລ້ຽງງົວເນາະ. ງົວຢູ່ຄອກ. ນີ້ແຫຼະຊີວິດຄົນໃນຊົນນະບົດເຮົາພີ່ນ້ອງເນາະ. ຍາມເຊົ້າປະມານຈັກໂມງພໍ່ ອັນປ່ອຍງົວນີ້? ໂອ້ 9 ໂມງພຸ້ນລູກ. 9 ໂມງ. ໃຫ້ມັນຊ່ວຍໆ ໃຫ້ມັນເປັນໄຫວ. ນີ້ບໍ່ງົວພໍ່ນະ? ໄມ້ ມ້ຢາງບົງນີ້ແຕ່ປີກາຍພີ່ນ້ອງ ປີກາຍປີຊືນພີ່ນ້ອງ ຍັງບໍ່ໝົດ ເພິ່ນໃຊ້ນີ້. ບ່າວໂນດມາຊ່ວງກ່ອນນັ້ນປະມານ 2 ປີແລ້ວແຫຼະເນາະ ທີ່ວ່າມາຖ່າຍບ້ານເພິ່ນຊ່ວງກ່ອນໆນະພີ່ນ້ອງເນາະ. ໄມ້ອັນນີ້ແຕ່ດົນໆແລ້ວເດ້ເນາະ ຍັງດັງບໍ່ໝົດ. ຢູ່ໃນເຂດບ້ານເຮົານີ້ ຄັນແມ່ນວ່າມີໄມ້ຈັ່ງຊີ້ນີ້ ເຂົາເຈົ້າຈະໄປເຮັດຖ່ານຮຽບຮ້ອຍແລ້ວ. ຈະເຫັນແບບຊີ້ຫຼາຍເນາະ ເປັນເສົານີ້ນະ ເສົານ້ຳມັນນີ້ ນ້ຳມັນແຕ່ສະໄໝສົງຄາມ ຫຼາຍເດ້ເນາະ. ແຕ່ລະຫຼັງຄາເຮືອນນີ້ຈະມີເນາະ ທີ່ວ່າເພິ່ນເຮັດ. ເຮືອນຫຼັງນີ້ກໍຄືກັນພີ່ນ້ອງເນາະ. ນີ້ ໂຕນີ້ກໍເປັນເສົາເດ້ ເສົາແຕ່ສະໄໝສົງຄາມເລີຍ. ໂອ້ ໂຕ ຖືວ່າໝັ້ນຄົງອີ່ຫຼີເນາະ ປະມານ 50 ປີເລີຍ ເສົາອັນນີ້ນີ້. ພີ່ນ້ອງ ນີ້ກໍຄືຢາສູບທີ່ວ່າເພິ່ນອັດເນາະ ອັດໃສ່ກະບັງໄມ້ໄຜ່ໄວ້ ແລ້ວກໍຄ້າງໄຟອ່ອນໆໄວ້ເດ້ເນາະ ຄ້າງໄຟອ່ອນໆໄວ້. ອັນນີ້ເຂົາເຈົ້າເອົາໄປສູບເອງເນາະ ຫຼືວ່າເຂົາກໍຂາຍ ບາງຄອບຄົວເຂົາກໍຂາຍພີ່ນ້ອງ ຖ້າວ່າມີຄົນມາຊື້ເຂົາກໍຂາຍເນາະ ບາງຄົນເຂົາກໍເອົາໄວ້ສູບເອງເນາະ. ຄົນຊົນເຜົ່າເຮົານີ້ ຖ້າວ່າໄປໄຮ່ໄປສວນນີ້ ເຂົາຈະເອົາຢາສູບນີ້ແຫຼະເໜັບແອວໄປນຳເນາະ. ຖ້າວ່າຂາດຢາສູບນີ້ກໍຄືປຽບສະເໝືອນກັບວ່າຂາດເຂົ້າກິນພີ່ນ້ອງເອີຍເນາະ ຕ້ອງມີຢາສູບພ້ອມເນາະ. ຖ້າວ່າບໍ່ມີເຂົ້ານີ້ບໍ່ເປັນຫຍັງພີ່ນ້ອງ ຖ້າມີຢາສູບນີ້ກໍຖືວ່າໄປໄຮ່ໄປສວນກໍບໍ່ມີບັນຫາຫຍັງເນາະ. ຜູ້ຍິງຜູ້ຊາຍເຂົາຈະສູບຢາແບບຊີ້ພີ່ນ້ອງເນາະ ເປັນຢາທີ່ວ່າຊາວບ້ານເພິ່ນປູກເອງເນາະ. ເອີຍ ຢາສູບ ໄປໄຮ່ບໍ່? ຊິໄປໄຮ່ແລ້ວ. ອູ້ ເອົາລູກເອົາຫຼານເນາະ. ຫຼານມັນລູກເອີຍ. ທາງຜົວແຫຼະເອົາຫຼານຢູ່ເຮືອນ. ບໍ່ ທາງເມຍແຫຼະໄປໄຮ່ເນາະ. ໄປໄຮ່. ເຂົາຍິງເດ້. ເອົາ ເຂົ້າໄປແດ່ເດີ. ໂຕ ຈັກໂມງອອກໄປໄຮ່? ຈັກໜ້ອຍນີ້ບໍ່? ຈັກໜ້ອຍນີ້ໄປ. ຈັກໜ້ອຍກໍໄປເນາະ. ທາງຜົວເພິ່ນກະເອົາຫຼານໃຫ້ ແຕ່ວ່າພີ່ນ້ອງທາງອັນຊົນເຜົ່າເຮົານີ້ ສ່ວນຫຼາຍອັນຜູ້ຊາຍເພິ່ນຈະຢູ່ເຮືອນໄດ໋ພີ່ນ້ອງເນາະ ເຮັດວຽກຕ່າງຫາກອີກເນາະ. ແຕ່ວ່າຜູ້ຍິງນີ້ຈະໄປໄຮ່ເນາະ. ຈະໄປໄຮ່ພີ່ນ້ອງເນາະ. ທາງນີ້ເພິ່ນບໍ່ໄດ້ຕຳເຂົ້າແລ້ວເດ້ເນາະ. ໂຕນີ້ເປັນຄົກແຕ່ສະໄໝກ່ອນພຸ້ນແຫຼະເນາະ ທີ່ວ່າຍັງມີຢູ່ໃນໜ້າເຮືອນໜ້າຊານເພິ່ນນີ້ເນາະ. ເປັນຄົກທີ່ວ່າແຕກແລ້ວແຫຼະນີ້. ໂຕນີ້ກໍເຄີຍດາມມາແລ້ວ ເຫັນບໍ່? ເພິ່ນເອົາອັນສັງກະສີດາມເນາະ. ມາໃນທຸກມື້ນີ້ນີ້ ຢູ່ທາງເຂດຜາບັງນີ້ ຈະບໍ່ໄດ້ຕຳເຂົ້າແລ້ວເນາະ. ຢູ່ໃນຫວ່າງຈຸດສຸມນີ້ນະພີ່ນ້ອງ ເຂົາຈະບໍ່ໄດ້ຕຳແລ້ວເດ້ເນາະ. ເຂົາຈະມີໂຮງສີນ້ອຍໆເດ້ເນາະ ທີ່ວ່າເຂົາຊື້ມາໄວ້ສີເຂົ້າຕາມແຕ່ລະຫຼັງຄາເຮືອນນີ້ຈະມີເນາະ. ແຕ່ວ່າເລື່ອງຕຳເຂົ້ານີ້ຈະບໍ່ມີແລ້ວເນາະ. ຜູ້ຍິງນີ້ຈະບໍ່ໄດ້ຕຳເຂົ້າຕອນເຊົ້າແລ້ວ ໃສ່ໂຮງສີເອົາເນາະ. ມີແຕ່ໄປໄຮ່ໄປສວນນັ້ນແຫຼະພີ່ນ້ອງ ຄູ່ມື້ນີ້ກະເນາະ. ນີ້ແຫຼະກໍຄືວ່າການເວລາເນາະ ຖ້າວ່າເຮົາບໍ່ມາຖ່າຍໄວ້ພີ່ນ້ອງ ບໍ່ມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄວ້ ກະຕໍ່ໜ້າໄປອີກ 10 ປີ ຫຼື 20 ປີຂ້າງໜ້າ ອາດຈະບໍ່ມີແລ້ວເດ້ເນາະ. ການຕຳເຂົ້າຕອນເຊົ້ານີ້ຈະບໍ່ມີແລ້ວພີ່ນ້ອງ. ນີ້ແຫຼະກໍຄືເສດຖະກິດຄອບຄົວຕົວຈິງເລີຍເດ້ເນາະ. ເວລາທີ່ວ່າຄອບຄົວບໍ່ມີເງິນບໍ່ມີຄຳ ເຮົາກໍຍັງສາມາດເອົາງົວນີ້ໄປຂາຍພີ່ນ້ອງເນາະ. ເອົາງົວນີ້ໄປຂາຍ ມັນເປັນແບບປຽບເໝືອນທະນາຄານຄອບຄົວນະເນາະ ງົວນີ້. ບັກຫຼາຍໆນີ້ພີ່ນ້ອງເອີຍເນາະ. ດຽວນີ້ກໍໂຕໜຶ່ງ ໂຕນ້ອຍໆນີ້ກໍປະມານ 7000 ບາດໄດ້ເດ້ເນາະ ຢູ່ນີ້ເນາະ ປະມານ 7000 ບາດແລ້ວ. ບັກຫຼາຍໂຕເນາະ ຫຼັງ. ມາແຕ່ອາບນ້ຳບໍ່? ອາບນ້ຳຢູ່ໃສ? ໄກບໍ່? ໄກ. ເຢິງ ເຢິງ ເຢິງບໍ່? ເພິ່ນມາແຕ່ອາບນ້ຳພີ່ນ້ອງເອີຍ. ບັນຍາກາດຢູ່ບ້ານນີ້ນີ້ຈະເປັນໝູ່ບ້ານທີ່ວ່າເຮັດກະເສດຫຼາຍພີ່ນ້ອງເນາະ. ບໍ່ວ່າຈະເປັນການປູກຝັງ ຫຼືວ່າການລ້ຽງງົວລ້ຽງສັດຕ່າງໆເນາະ ຈະມີຫຼາຍເດ້ພຸ້ນເນາະ. ແຕ່ລະຫຼັງຄາເຮືອນນີ້ຈະມີຄອກງົວເຕັມຢູ່ເນາະ. ບ້ານທ່າຜິງກັບບ້ານກະດໍນີ້ຫ່າງກັນປະມານ 4 ຫາ 5 ກິໂລແມັດເນາະພີ່ນ້ອງ. ເສັ້ນທາງເຂົ້າໄປຈະເຂົ້າໄປລຽບຕາມຕີນພູເລີຍເດ້ ລຽບໄປພຸ້ນເນາະ. ເປັນໝູ່ບ້ານທີ່ວ່າຢູ່ໃນແຕ່ສະໄໝກ່ອນນີ້ ຈະເປັນໝູ່ບ້ານທີ່ວ່າຢູ່ໃນສົງຄາມເລີຍແຫຼະພີ່ນ້ອງເນາະ. ເປັນເສັ້ນທາງສົງຄາມໂຮຈິມິນຢູ່ໃນເຂດນີ້ນີ້. ຖ້າວ່າເຮົາມາໃນເຂດນີ້ ເຮົາຈະພົບເຫັນ ຫຼືວ່າເຫັນຂຸມລະເບີດ ຂຸມບົມຫຼາຍພີ່ນ້ອງ. ຂ້າງໜ້ານີ້ຈະເປັນຂຸມບົມເດ້ ເຫັນບໍ່ເນາະ ຂຸມໜອງນ້ຳແບບຊີ້ນີ້ ເຮົາຈະເຫັນຫຼາຍພີ່ນ້ອງ. ບາງຄົນເຂົາກະອັນນັ້ນ ມາລ້ຽງປາເນາະ ບາງຄົນກະປູກພືດປູກຜັກໃສ່ພີ່ນ້ອງ. ບາງຄົນ ຫວ່າງນີ້ນີ້ຈະເປັນຫວ່າງທີ່ວ່າຊາວບ້ານເຂົາເຈົ້າມາໃສ່ນ້ຳຢູ່ນີ້ພີ່ນ້ອງ ເປັນນ້ຳທຳມະຊາດເນາະ. ຫຼືວ່ານ້ຳລິນນັ້ນເອງພີ່ນ້ອງເອີຍເນາະ. ນ້ຳລິນທີ່ວ່າຕໍ່ມາແຕ່ຫົວພູພຸ້ນໃດ໋ ຫ່າງຈາກບ້ານນີ້ປະມານ 3 ຫາ 4 ກິໂລແມັດພີ່ນ້ອງ ຈຶ່ງໄດ້ໃຊ້ນ້ຳແບບຊີ້. ແມ່ຕັກນ້ຳໃຫ້ເຈົ້າໃຊ້. ເຂົາຢາກເບິ່ງ ເຂົາຢາກເບິ່ງວິຖີຊີວິດຄົນລາວເຮົາ ວ່າເປັນແນວໃດແລ້ວເນາະ. ເອົາ ນີ້ກໍນີ້ແຫຼະ ຄົນລາວຄົນຕັກນ້ຳມາລູກເອີຍ. ບໍ່ເປັນຫຍັງ ນີ້ກໍຄືຄົນລາວຄືກັນ. ເອົາ ເພິ່ນມາໃສ່ນ້ຳຢູ່ນີ້ ເອົາອັນນີ້ກອງເອົາເນາະ. ນີ້ໆໆ ຄັກອີ່ຫຼີເພິ່ນເຮັດນະພີ່ນ້ອງ ເອົາເສື້ອກອງເນາະ. ເຮົາກໍລາວເທິງລູກເອີຍ. ໂອ້ຍ ລາວເທິງກະລາວຄືກັນ ບໍ່ເປັນຫຍັງ ເຮົາກໍຄົນລາວ. ນີ້ແຫຼະພີ່ນ້ອງເອີຍ ຕັກເອົານ້ຳ ເອົາເສື້ອກອງເອົາເລີຍ ກອງອະ ກອງຂີ້ເຫຍື້ອເນາະ ໄມ້ຂີ້ເຫຍື້ອມັນອອກ ພີ່ນ້ອງເອີຍເນາະ. ເອົາເສື້ອເອົາ ເອົາໄປກິນບໍ່ແມ່ໂຕນີ້? ນີ້ ກິນເລີຍ ນະ ຕົ້ມ ຕົ້ມກ່ອນເນາະ. ໄຄຢູ່ເພິ່ນຍັງຕົ້ມຢູ່ເນາະ. ໄດ້ຕົ້ມກໍນ້ຳເຢັນກໍເຈັບທ້ອງ. ໂອ້ ຖ້າແມ່ນບໍ່ຕົ້ມລະເຈັບທ້ອງໂລດເນາະ. ເອົາອອກອັນນີ້ ຂາດໄວ້. ນ້ຳນີ້ເພິ່ນຕໍ່ມາແຕ່ໃສແມ່? ແຕ່ພູບໍ່? ແຕ່ນ້ຳແຕ່ພູອະ. ນ້ຳແຕ່ພູພີ່ນ້ອງ. ເອົານ້ອງເນາະ ເອົານ້ອງໃຫ້ແມ່. ອໍ ເອົານ້ອງ ນ້ອງໝົດສອງຄົນບໍ່? ນ້ອງເຈົ້າໝົດສອງບໍ່? ໂອ້ ວ່າຄົນໃນເຂດນີ້ນີ້ ເດັກນ້ອຍເຂົາຈະຮູ້ຈັກພາສາລາວຫຼາຍເດ້ ເພາະວ່າເຂົາໄດ້ເຂົ້າໂຮງຮ່ຳໂຮງຮຽນເດ້ເນາະ. ນີ້ແຫຼະນ້ຳກິນທີ່ວ່າເພິ່ນເອົາມາກັບພີ່ນ້ອງເອີຍ ຈະເປັນນ້ຳແບບຊີ້ເດ້ເນາະ ເປັນຕຸກ ຕຸກ 300 ລິດກັບຕຸກອັນນີ້ເນາະ ທີ່ວ່າເພິ່ນໄປຕັກມາ ແຕ່ວ່າຕ້ອງໄດ້ຕົ້ມກ່ອນເດ້ເນາະ ຕ້ອງໄດ້ຕົ້ມກ່ອນ ຖ້າບໍ່ຕົ້ມມັນເຈັບທ້ອງເນາະ. ຈ່າແກ້ວບໍ່? ມາ ຈ່າແກ້ວມາ ເອົາຂະໜົມຍາຍເດັກນ້ອງໆກ່ອນພີ່ນ້ອງເນາະ. ທາງນາຍາດແຫຼະ ເອົາ ເອົາ ຂອບໃຈ. ໂດຍ ຜູ້ຊາຍທີ່ວ່າເຂົາບໍ່ໄດ້ໄປໄຮ່ໄປສວນ ເຂົາກໍຊິເອົານ້ອງແທນພໍ່ແທນແມ່ເນາະ ແຕ່ວ່າສຳລັບຜູ້ຍິງແລ້ວຕ້ອງໄດ້ໄປພີ່ນ້ອງເນາະ ໄປໄຮ່ໄປສວນ ໄປເຮັດວຽກເຮືອນຊານຕ່າງໆເນາະ ຕ້ອງໄດ້ເຮັດເນາະ. ພີ່ນ້ອງ ນີ້ຄືໜໍ່ໄມ້ເນາະ ນີ້ຈະເປັນໜໍ່ໄມ້ໄດ໋ເນາະ ນີ້ຈະເປັນໜໍ່ໄມ້ທີ່ວ່າເຂົາເຈົ້າໄປຫາມາແຕ່ຫົວພູພຸ້ນແຫຼະເນາະ ຈະເອົາມາຕາກແຫ້ງເນາະ ເອົາມາຕາກແຫ້ງໄວ້ ໄວ້ຂາຍເນາະ. ປ້າ ຢູ່ໃນເຮືອນໃນຊານເພິ່ນນີ້ມີແຕ່ເຄື່ອງປູກເນາະ. ໂຕນີ້ຈະເປັນອັນນັ້ນ ຢາສູບພີ່ນ້ອງເນາະ ຢາສູບເຕັມເລີຍ. ຢາສູບຕາກແຫ້ງ ເອົາໄປຂາຍບໍ່? ແມ່ນ. ຂາຍມັດເທົ່າໃດນີ້ນະ? ເຈົ້າໄປຂາຍ ມັດ 150,000 ມັດ 150,000 ໂອ້ ມັດ 150,000 ເດ້ພີ່ນ້ອງເອີຍ ທີ່ວ່າເພິ່ນເອົາໄປຂາຍນີ້ເນາະ ເປັນຢາສູບທີ່ວ່າຊາວບ້ານເພິ່ນປູກເອງເລີຍນີ້ ມັດ 150,000 ສ່ວນຫຼາຍຄົນຫວຽດນາມເນາະ ມາຊື້ນຳເນາະ. ບໍ່ພໍກັນໃດ໋ພີ່ນ້ອງ ແຕ່ລະປີນີ້ເຂົາເຈົ້າປູກຂາຍນີ້ບໍ່ພໍກັນເນາະ. ຄົນຫວຽດນາມນີ້ ຫຼືວ່າພໍ່ຄ້າຊາວຫວຽດນາມນີ້ ເຂົາຈະມາຊື້ເອົາ ໄປລ້ຽງງົວ ໄປລ້ຽງງົວ. ແມ່ນລະ ເພິ່ນຊິໄປລ້ຽງງົວພີ່ນ້ອງ. ໂອ້ ຄົກເພິ່ນກໍບໍ່ທຳມະດາເດ້ ຄົກໄມ້ເນາະ. ຄົກໄມ້. ຕຳແຈ່ວ ເອົ້າ ຕຳເລີຍ ຕຳເລີຍ. ນີ້ແຫຼະ ເປັນຄົກໄມ້ພີ່ນ້ອງ ສາກໄມ້ເນາະ. ສາກໄມ້ ຄົກໄມ້. ເອົາໄມ້ຫຍັງມາເຮັດຄົກນີ້? ໄມ້ທຳມະດານັ້ນແຫຼະ ໄມ້ທຳມະດານີ້ບໍ່? ແມ່ນລະ. ໄມ້ຄືເຮັດອັນ ໄມ້ຕຳເຂົ້າເນາະ. ແມ່ນ. ໄມ້ໂຕນັ້ນເລີຍແມ່ນບໍ່? ໃຊ້ໄດ້ລຸ້ນລູກລຸ້ນຫຼານເພິ່ນແຫຼະພີ່ນ້ອງ. ບໍ່ມີແຕກ ບໍ່ແຕກ ເນາະ. ແມ່ນ ບໍ່ມີແຕກ. ໃຊ້ໄດ້ຮອດລຸ້ນລູກລຸ້ນຫຼານພຸ້ນແຫຼະ. ອ່ະ ນີ້ແຫຼະພີ່ນ້ອງເອີຍເນາະ. ເພິ່ນຊິໄປລ້ຽງງົວຈັກໜ່ອຍນີ້. ແມ່ນ ໄປລ້ຽງງົວແລ້ວກະຖືຂອງກິນໄປນຳ. ແມ່ນ. ໄປໝົດມື້ເລີຍບໍ່? ແມ່ນລະ. ໄປລ້ຽງງົວໄປໝົດມື້ເລີຍ. ໄປທາງໃດ? ອອກໄປທາງໃດ? ທາງນີ້ແຫຼະ ທາງ ຕາມທາງເລີຍ ທາງ ໄປສະປອງແຫຼະ. ອອກໄປທາງສົມປອງ. ແມ່ນລະ ສະປອງພຸ້ນ. ແມ່ນລະ. ເພິ່ນຊິໄປລ້ຽງຕາມຫົນທາງແດງນີ້ແຫຼະພີ່ນ້ອງ ທີ່ວ່າຈະໄປອັນທາງຫວຽດນາມນີ້ ອອກໄປທາງນັ້ນນະ ເພິ່ນຈະລ້ຽງໄປທາງນັ້ນເລີຍ. ແມ່ນ ຊ່ວງນີ້ຕ້ອງໄດ້ເບິ່ງເດ້ເນາະ ງົວເນາະ. ແມ່ນ. ປ່ອຍທົ່ວທີບບໍ່ໄດ້ແມ່ນບໍ່? ບໍ່ໄດ້. ເຂົາເຮັດໄຮ່. ແມ່ນ. ເຂົາເຮັດໄຮ່ ເພິ່ນຕ້ອງໄດ້ໄປ ຖ້າວ່າໄປລ້ຽງງົວໃນນີ້ແຫຼະ ເຮົາຈະປ່ອຍຕາມອັນ ຕາມສວນຕາມຫຍັງບໍ່ໄດ້ພີ່ນ້ອງເນາະ ບໍ່ໄດ້ ເພາະວ່າຢ້ານໄປກິນ ແມ່ນ ເຄື່ອງປູກເຂົາ. ທີ່ວ່າເພິ່ນໃຊ້ໃນການເດີນທາງ ໃສ່ເຄື່ອງ ໂອ້ ມີບັກມ່ວງເນາະ. ເອົາບັກມ່ວງໄປກິນກັບເຂົ້າ. ມ່ວງ ກສ. ເປັນບັກມ່ວງ ກສ ພີ່ນ້ອງເນາະ. ນີ້ເດ້ ຕິບເຂົ້ານີ້ຕິບໜຶ່ງ. ນີ້ຕິບເຂົ້ານີ້ ຕິບເຂົ້າ ແລ້ວກະມີຖົງ ມີຖົງແບບຊີ້ອັນໜຶ່ງເນາະ ເວລາເພິ່ນໄປໄຮ່ ແລ້ວກະນ້ຳຕຸກໜຶ່ງເນາະ. ຖືໄປນຳເນາະ ນ້ຳກິນເນາະ. ນີ້ຕຸກນ້ຳ ຕຸກອັນນີ້ຖືໄປນຳໄດ້ພີ່ນ້ອງເອີຍ ຖືໄປ ແລ້ວກະໄປກິນເນາະ ກິນຢູ່ໄຮ່ພຸ້ນແຫຼະ. ຢູ່ງ່າຍ ກິນງ່າຍ ຄົນຊົນເຜົ່າເຮົານີ້ສະບາຍໆເນາະ. ກະຍັງ ກະຍັງ. ອັນນີ້ຕິບເຂົ້າເຮັດເອງໝົດເນາະ. ສານເອງບໍ່? ສານເອງ. ຢູ່ໄດ້ຫຼາຍປີເນາະ. ກະຍັງນີ້ ຫຼາຍປີແລ້ວ ຫຼາຍປີແລ້ວ. ໝາກນ້ຳເຕົ້ານີ້ຍັງໃຊ້ຢູ່ບໍ່? ໝາກນ້ຳເຕົ້ານີ້ ຍັງໃຊ້ຢູ່. ນີ້ ໝາກນ້ຳເຕົ້າພີ່ນ້ອງເນາະ ເພິ່ນເອົາໄວ້ໃສ່ນ້ຳ. ໝາກນ້ຳເຕົ້າ ເອົາໄວ້ໃສ່ນ້ຳໄດ໋ ໄວ້ໃສ່ນ້ຳກິນ. ແຕ່ກ່ອນກໍໃຊ້ແຕ່ໝາກນ້ຳເຕົ້ານີ້ແຫຼະເນາະ. ແມ່ນ ແຕ່ກ່ອນຕອນຍັງບໍ່ມີຕຸກນ້ຳເນາະ. ໃຊ້ນີ້ແຫຼະ ຕອນຍັງບໍ່ມີຕຸກນ້ຳມັນເຄື່ອງພີ່ນ້ອງ ເພິ່ນຈະໃຊ້ອັນໝາກນ້ຳເຕົ້ານີ້ເດ້ ໃນການໃສ່ນ້ຳເນາະ ແບກໃສ່ແຫຼະ. ຫາກຊ່ວງນີ້ເຮົາບໍ່ຄ່ອຍເຫັນຫຼາຍປານໃດ ແຕ່ວ່າບາງຄອບຄົວຍັງໃຊ້ ຍັງໃຊ້ຢູ່. ອັນນີ້ຈະເປັນຄຸແຕ່ສະໄໝກ່ອນບໍ່? ແມ່ນລະ ຄຸໂຍມເນາະ. ແມ່ນລະ ໂຍມແຕ່ສະໄໝສົງຄາມພີ່ນ້ອງ. ແມ່ນລະ ຄຸອັນນີ້ນະ ຢູ່ທາງເຂດໃນເມືອງນີ້ບໍ່ມີແລ້ວໃດ໋. ບໍ່ມີເລີຍ. ແຕ່ວ່າຢູ່ໃນເຂດບ້ານເພິ່ນຍັງມີຫຼາຍຢູ່ ເຫັນຫຼາຍຄອບຄົວທີ່ເຂົາໃຊ້ ແມ່ນ ເນາະ. ໂຕນີ້ອາຍຸການໃຊ້ງານນີ້ 50 ປີແລ້ວ. ມັນເທົ່ານັ້ນແຫຼະ ເນາະ. ແຕ່ສະໄໝສົງຄາມ ອາຍຸການໃຊ້ງານນີ້ 50 ປີແລ້ວເດ້ ຄຸນີ້. ປາດໂທ້ ນີ້ຕາສະອອນເພິ່ນເນາະ. ອັນນີ້ເຄື່ອງເກົ່າເຄື່ອງແກ່ອີ່ຫຼີພີ່ນ້ອງເນາະ ຢູ່ແຕ່ລຸ້ນພໍ່ລຸ້ນລູກເນາະ ຈົນລຸ້ນຫຼານລຸ້ນເຫຼນພຸ້ນແຫຼະ ອັນນີ້. ໂຕນີ້ເພິ່ນຈະແມ່ນດອກຢາສູບພີ່ນ້ອງເນາະ ຫຼັງຈາກທີ່ວ່າເກັບກ່ຽວໃບເປັນທີ່ຮຽບຮ້ອຍແລ້ວ ໂຕດອກນີ້ນີ້ຈະເອົາມາເພາະພັນເນາະ ເອົາມາໄວ້ປູກອີກປີໜ້າ. ຕາກແຫ້ງໄວ້ແບບຊີ້ເນາະ ອ້າຍເນາະ. ແມ່ນ ນີ້ເຫັນບໍ່ເນາະ ຈະເອົາມາໄວ້ປູກປີໜ້າ ເພິ່ນຈະປູກອີກໄດ໋ເນາະ ດອກແບບຊີ້ນີ້. ນີ້ຈະແຫ້ງແລ້ວນີ້. ແຫ້ງແລ້ວ ແຕ່ລະປີນີ້ປູກຫຼາຍບໍ່? ແຕ່ລະປີແຫຼະ. ໝົດບໍ່ປູກນີ້? ບໍ່ໝົດແລ້ວ ເຂົາໜຶ່ງແນ່ ຂໍ. ເອົາໃຫ້ຄົນແນ່. ເອົາໃຫ້ພີ່ນ້ອງກັນແນ່ເນາະ. ເຮືອນຫຼັງນີ້ນີ້ເປັນເຮືອນແບບຊົງແບບດັ້ງເດີມເນາະ ໜ້າສົນໃຈກໍຄືວິວເຮືອນເພິ່ນນີ້ ປ້າ ສຸດຍອດຂະໜາດເລີຍເນາະ. ທາງໜ້າເຮືອນເພິ່ນນີ້ຈະເປັນພູເຂົາພີ່ນ້ອງ ພູເຂົາຫີນບູນເນາະ ທີ່ວ່າເຊື່ອມຕໍ່ກັບອັນປະເທດຫວຽດນາມ ຫຼືວ່າເປັນຊາຍແດນລະຫວ່າງເມືອງວິລະກັບອັນຈຸດສຸມພາບັງພີ່ນ້ອງ. ບໍ່ໄດ້ໄປໄຮ່ບໍ່ອ້າຍ? ໂດຍ ພັກຜ່ອນ ພັກຜ່ອນມື້ນີ້. ໂດຍ ອ້າຍເພິ່ນເນາະ ບໍ່ໄດ້ໄປໄຮ່ ແຕ່ວ່າເຮືອນເພິ່ນນີ້ວິວງາມຂະໜາດນີ້ແຫຼະ ຈະຄືເຈົ້າຂອງເຮືອນພີ່ນ້ອງເອີຍເນາະ. ໂດຍ ເປັນເຮືອນແບບຊົງແບບດັ້ງເດີມເນາະ ເພິ່ນເຮັດມານີ້ກະ ເຮືອນນີ້ ໂອ້ ຕັ້ງຫຼາຍປີແລ້ວເນາະ. ໂດຍ 20 ປາຍປີ. 20 ປາຍປີແລ້ວບໍ່? ໂດຍ ຢູ່ນີ້ເລີຍແມ່ນບໍ່ 20 ປາຍປີ? ເຈົ້າ ແຕ່ຢູ່ແຕ່ຕອນຄົນຍັງບໍ່ຫຼາຍແມ່ນບໍ່? ໂດຍ ວິວດີເນາະເຮືອນເຈົ້າເນາະ. ໂດຍ ງາມຂະໜາດເລີຍ ຄົນໃນເມືອງນີ້ສະອອນຂະໜາດເລີຍເດ້ ເຂົາເຫັນແບບຊີ້ນີ້. ໂດຍ ເຂົາຫັ້ນຢາກໄດ້ຢູ່ດິນຕອນແບບຊີ້ແບບຊີ້ມາໄວ້ ແຕ່ວ່າເຮັດບໍ່ໄດ້ພີ່ນ້ອງເອີຍ ເພາະວ່າທາງເຂົ້າມາມັນກໍຍັງຫຍຸ້ງຍາກໄກເນາະ. ໂດຍ ອັນດິນແບບນີ້ນີ້ເພິ່ນກໍມີແຕ່ວ່າແບ່ງປັນໃຫ້ກັບຊາວບ້ານເພິ່ນທີ່ວ່າຜູ້ບໍ່ມີທີ່ດິນທຳມາຫາກິນ ຫຼືວ່າບໍ່ມີດິນປຸກສ້າງພີ່ນ້ອງ ເພິ່ນກໍຕ້ອງຈັດໃຫ້ຊາວບ້ານເພິ່ນກ່ອນເນາະ. ແຕ່ວ່າຄົນໃນເມືອງຄືເຮົານີ້ບໍ່ມີສິດແຫຼະຊິມາເອົາຄືເພິ່ນບໍ່ໄດ້ພີ່ນ້ອງເນາະ. ເພາະວ່າວິວແບບຊີ້ນີ້ ໂອ້ ຖ້າວ່າຢູ່ໃນເມືອງເຮົານີ້ ເປັນຄາເຟເນາະ ຄົນທີ່ວ່າມັກມາຕັ້ງແຄມປິງບໍ່ ມາອັນທ່ອງທ່ຽວພີ່ນ້ອງ ເຂົາມັກຂະໜາດເນາະ. ເຫັນບໍ່ ເປັນສາຍພູທີ່ວ່າ ໂອ້ ງາມຂະໜາດເນາະ. ໂຕ ພັກຜ່ອນເນາະມື້ນີ້ເນາະ ບໍ່ໄດ້ໄປໄຮ່ເນາະ. ໂດຍ ພັກຜ່ອນ ຊ່ວງນີ້ກະສັກເຂົ້າແລ້ວເດ້ເນາະ. ແມ່ນລະ ສັກເຂົ້າແລ້ວ ສັກເຂົ້າແລ້ວແລ້ວ. ອັນຢູ່ທາງນີ້ຫັ້ນ ເພິ່ນບໍ່ໄດ້ໃສ່ໄຫເນາະ ເອົານ້ຳເນາະ. ບໍ່ ມີແຕ່ທຽນໃສ່ຕຸກເອົາ. ນີ້ເປັນຕຸກນ້ຳກິນເພິ່ນ ນີ້ເນາະ ເນາະ ເພິ່ນທຽນໃສ່ຕຸກເອົາໄດ໋ ເພິ່ນບໍ່ໄດ້ໃສ່ໄຫ ບໍ່ມີໄຫ. ບາງ FC ເພິ່ນຄອມເມັນບໍ່ໂນດວ່າ ຊາວບ້ານເພິ່ນຄືບໍ່ເອົາໄຫມາໃສ່ນ້ຳ ຢູ່ທາງເຂດນີ້ນີ້ເພິ່ນບໍ່ນິຍົມພີ່ນ້ອງ ເພາະວ່າເພິ່ນບໍ່ໄດ້ອຶດນ້ຳໃຊ້ເນາະ. ຍາມແລ້ງກໍມີນ້ຳໃຊ້ແມ່ນບໍ່? ແມ່ນແຫຼະ ນີ້ແຫຼະຫ້ວຍ ຫ້ວຍນີ້ເນາະ ຫ້ວຍນີ້ເຂົາຮ້ອງຫ້ວຍຫຍັງ? ຫ້ວຍສາລີ. ຫ້ວຍສາລີ. ແມ່ນ. ອອກມາແຕ່ບ້ານທ່າຜິງພຸ້ນເດ້ເນາະ ຫ້ວຍສາລີນີ້ເນາະ. ແມ່ນ. ອາບນ້ຳກໍອາບຢູ່ໃນຫ້ວຍນີ້ໄດ໋ພີ່ນ້ອງເນາະ. ໂດຍ ເອົາ ດຽວພາ FC ໄປເບິ່ງຊະກ່ອນ. ໂດຍ ໄປເດີ ຂໍເບິ່ງແດ່ເດີ. ເອົາ ປູ້ ຕົ້ນມ່ວງນີ້ເນາະ ປາດໂທ້ ຜູ້ ໝາກມ່ວງພີ່ນ້ອງ ຈົນເອນ ເພິ່ນຈົນເອົາໄມ້ມາຄ້ຳໄວ້ຫັ້ນນະ ມັນຫຼາຍໂພດ. ຫຼາຍກວ່າທຸກປີເນາະ ປີນີ້. ຈົນເອົາໄມ້ມາຄ້ຳໄວ້. ໂອ້ ເນາະ ເອົາ ຂ້າງໜ້ານີ້ກໍຈະເປັນຫ້ວຍສາລີພີ່ນ້ອງເນາະ ເປັນຫ້ວຍສຳຄັນເດ້ ເປັນແມ່ນ້ຳສາຍຫຼັກຂອງຊາວບ້ານເນາະ ຢູ່ໃນເຂດນີ້. ສ່ວນຫຼາຍຊາວບ້ານ ຜູ້ຄົນໃນເຂດນີ້ນີ້ ເຂົາຈະໃຊ້ນ້ຳນີ້ແຫຼະເນາະ ໃຊ້ກິນ ໃຊ້ດື່ມ ຊັກເຄື່ອງພີ່ນ້ອງເນາະ ໃຊ້ອາບ ທຸກໆຢ່າງເນາະ. ຊາວບ້ານເຂົາເຈົ້າໃຊ້ຫ້ວຍໂຕນີ້ເນາະ ເປັນຫ້ວຍທີ່ວ່າສະອາດເນາະ ເພາະວ່າຢູ່ໃນເຂດນີ້ນີ້ຈະບໍ່ມີໂຮງຈັກໂຮງງານມາຕັ້ງພີ່ນ້ອງເນາະ. ແຫຼ່ງນ້ຳທຳມະຊາດນີ້ຈະບໍ່ອຶດເນາະ ຈະບໍ່ເປິເປື້ອນເນາະ. ນີ້ເຫັນບໍ່? ງາມຂະໜາດເລີຍພີ່ນ້ອງເອີຍເນາະ. ວິວ 360 ອົງສານີ້ອ້ອມຫ້ອມໄປດ້ວຍພູເຂົາ ແລະ ປ່າໄມ້ເນາະ ຢູ່ໃນເຂດຈຸດຊຸມຜາບັງ. ພີ່ນ້ອງ EP ນີ້ບ່າວໂໜດກັບອ້າຍສີຫອມກໍພາພໍ່ແມ່ພີ່ນ້ອງມາທີ່ບ້ານກະດໍເນາະ ເປັນໝູ່ບ້ານໜຶ່ງທີ່ວ່າຢູ່ໃນຈຸດຊຸມຜາບັງ ຫ່າງຈາກຕົວເມືອງເຊໂປນປະມານ 50 ກິໂລແມັດພີ່ນ້ອງເອີຍເນາະ. ເປັນໝູ່ບ້ານຊົນເຜົ່າເນາະ ເປັນຊົນເຜົ່າບຣູຢູ່ທາງນີ້ເນາະ. ສ່ວນຫຼາຍນີ້ກິດຈະກຳຍາມເຊົ້ານີ້ຈະເຫັນພໍ່ແມ່ປະຊາຊົນເຂດນີ້ນີ້ ເຂົາຈະອັນນັ້ນເດ້ເນາະ ລ້ຽງງົວລ້ຽງຄວາຍພີ່ນ້ອງ. ກຽມປ່ອຍແລ້ວ 9 ໂມງກໍປ່ອຍງົວປ່ອຍຄວາຍໄປ ແລ້ວກໍຕ້ອງໄປນຳເນາະ. ສຳລັບຜູ້ຍິງແມ່ນຈະໄປເຮັດໄຮ່ ສຳລັບຜູ້ຊາຍຈະໄປລ້ຽງງົວລ້ຽງຄວາຍພີ່ນ້ອງ ຫຼືວ່າເອົາລູກເອົາຫຼານຢູ່ເຮືອນຢູ່ຊານນັ້ນເອງເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເນາະ. ຖ້າວ່າເຂົ້າມາເບິ່ງຄລິບແລ້ວ ກໍຢ່າລືມກົດຕິດຕາມຊ່ອງບ່າວໂໜດພາເລາະແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ບ່າວໂໜດແດ່. ບາຍບາຍ ເຈີກັນ EP ໜ້າ ບາຍບາຍພີ່ນ້ອງເອີຍ.